ຜູ້ໃດບໍ່ເຄີຍຢູ່ບ້ານນອກ, ຜູ້ໃດບໍ່ເຄີຍເຈີສະພາບອາກາດແບບນີ້, ຜູ້ນັ້ນບໍ່ຮູ້ດອກ. ເບິ່ງກໍໄດ້ເບິ່ງແຕ່ຊື່ໆ. ຄືຂ້ອຍນີ້ເຄີຍເຈີມາແລ້ວ, ໄຮ່ນາຕາກ້າກອງເຂົ້າກອງເອົາໄວ້. ອີກປະມານ 2 ອາທິດຈະໄປຕີເຂົ້າ ເອົາມາໃສ່ເລົ້າໄວ້ກິນແລ້ວ. ບໍ່ທັນ, ພາຍຸເຂົ້າມາ, ນ້ຳຂຶ້ນຖ້ວມທົ່ງນາ, ຖ້ວມກອງເຂົ້າສອງກອງ. ໄຮ່ນາຕາກ້າຖືກບັ້ງຫີນທັບຖົມ, ຕົ້ນໄມ້ໃບຫຍ້າ, ຕົ້ນໄມ້ສັກປູກໄວ້ 10 ກວ່າປີ ກໍໄປໝົດສວນໄມ້ສັກ. ກໍໄຜ່ທີ່ປູກໄວ້ລຽງລາຍຕາມແຄມນ້ຳ ຫັກເທື່ອລະຕົ້ນ ເທື່ອລະຕົ້ນໄປ. ພວກເຮົານີ້ຂຶ້ນໜີໄປຢູ່ທີ່ສູງ, ແນມເຫັນຕົ້ນໄຜ່ຫັກລົງ, ແນມເຫັນກອງເຂົ້າຖືກນ້ຳຖ້ວມສຸໄປ. ຜູ້ເຖົ້າຜູ້ແກ່ຢືນຢູ່ປ້ອມພູພຸ້ນ ນັ່ງໄຫ້ຢູ່ ທຸກຄົນເອີຍ. ຄິດເຫັນສະພາບຕົນເອງຕອນນັ້ນປະມານ 6-7 ປີນີ້ແຫຼະ. ຜູ້ໃຫຍ່ບອກວ່າ ໜີຂຶ້ນທີ່ສູງວ່າຊັ້ນເດ. ເຂົາລະຫອບເງິນຫອບຄຳໜີ, ໂຕເປັນເດັກນ້ອຍບໍ່ຮູ້, ອຸ້ມໄດ້ແຕ່ຕິບເຂົ້າ ໜີຂຶ້ນໄປຢູ່ເທິງຈອມພູພຸ້ນນະ. ແນມມາເບິ່ງໝູ່ບ້ານນີ້ ໂອ້ຍ ນ້ຳກຳລັງຈ່ອຄໍຫອຍໝູ່ບ້ານ, ແຕ່ຍັງໂຊກດີວ່ານ້ຳບໍ່ຖ້ວມບ້ານ. ແຕ່ວ່າໄຮ່ນາຕາກ້າໄປໝົດ ບໍ່ເຫຼືອຫຍັງ ທຸກຄົນ. ອົດເຂົ້າ ອຶດເຂົ້າເປັນປີພຸ້ນນະ, ເປັນປີ 2 ປີ ເປັນໜີ້ເຂົານະ, ໄດ້ເຮັດນາໃຊ້ໜີ້ເຂົາ, ໄປຢືມບ້ານອື່ນມາກິນກ່ອນນັ້ນຕິ ທຸກຄົນເອີຍ. ເຫດການແບບນີ້ເຄີຍເກີດຂຶ້ນກັບຊີວິດຂ້ອຍແລ້ວ, ຂ້ອຍຈຶ່ງຮູ້ດີວ່າຄວາມຮູ້ສຶກມັນເປັນແນວໃດຫັ້ນນະ ທຸກຄົນ. ຮູ້ເລີຍວ່າເປັນແນວໃດ, ຄວາມຮູ້ສຶກນີ້ມັນກະອຶກກະໂອມ, ບໍ່ມີໃຜຊ່ວຍເຫຼືອເຮົາໄດ້. ຄັນຄືຢູ່ທາງຕ່າງປະເທດນີ້ ຄືຢູ່ທາງຈີນນີ້ ມີຄົນມາຊ່ວຍເຫຼືອແລ້ວ, ເອົາລົດຈົກ ລົດດຸດ ລົດເຄນມາ, ເອົາຫີນແຂງມາຖະຫຼົ່ມໃສ່ ຊ່ວຍເຮັດຕາຝັ່ງເຈື່ອນໃຫ້, ກັນຕາຝັ່ງເຈື່ອນ. ຖ້າຢູ່ຈີນ ລັດຖະບານເຂົາມີເງິນມີຄຳຫຼາຍເດ້, ແຕ່ວ່າຢູ່ບ້ານເຮົາກໍຄືວ່າຫັ້ນແຫຼະ, ໂຕໃຜໂຕມັນຫັ້ນແຫຼະ. ໃຜກໍຕ້ອງເບິ່ງຕົນເອງຫັ້ນແຫຼະ, ຊິໄປຊ່ວຍຄົນອື່ນຊ່ວຍບໍ່ໄດ້ເດ້, ເງິນບໍ່ພໍເດ້ ທ່ານຜູ້ຊົມເນາະ. ອັນນີ້ເຫດການທີ່ເກີດຂຶ້ນບ້ານພະລອງ ເມືອງພິງ ແຂວງສະຫວັນນະເຂດ ມື້ວານນີ້ ວັນທີ 16 ຖືວ່າສົດໆຮ້ອນໆ. ພາຍຸລູກໃໝ່ມາ ກະຫວັງວ່າຢ່າສູ່ໄປຖະຫຼົ່ມໝູ່ບ້ານນັ້ນ. ຄັນມາອີກຕື່ມ ຄັນຜ່ານໝູ່ບ້ານຫັ້ນຕື່ມ ກິນໄປເຄິ່ງໝູ່ບ້ານແທ້ໆ, ຍັງເຫຼືອອີກຫຼາຍຫຼັງນີ້. ຂໍໃຫ້ທຸກຄົນປອດໄພກັນແລ້ວກັນເນາະ, ພະລອງ ເມືອງພິນ ແຂວງສະຫວັນນະເຂດ. ສຳລັບຄລິບນີ້ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ກັບຊາວໝູ່ບ້ານນັ້ນ. ຢ່າກົດຂ້າມໂຄສະນາເນາະ, ເບິ່ງໃຫ້ແດ່ຈັກເລັກຈັກນ້ອຍ. ໃຜມີຄຳຄິດຄຳເຫັນແນວໃດ ຢາກສົ່ງກຳລັງແຮງໃຈ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. ຜູ້ໃດບໍ່ເຄີຍຢູ່ບ້ານນອກ, ຜູ້ໃດບໍ່ເຄີຍເຈີສະພາບອາກາດແບບນີ້, ຜູ້ນັ້ນບໍ່ຮູ້ດອກ. ເບິ່ງກໍໄດ້ເບິ່ງແຕ່ຊື່ໆ. ຄືຂ້ອຍນີ້ເຄີຍເຈີມາແລ້ວ, ໄຮ່ນາຕາກ້າກອງເຂົ້າກອງເອົາໄວ້. ອີກປະມານ 2 ອາທິດຈະໄປຕີເຂົ້າ ເອົາມາໃສ່ເລົ້າໄວ້ກິນແລ້ວ. ບໍ່ທັນ, ພາຍຸເຂົ້າມາ, ນ້ຳຂຶ້ນຖ້ວມທົ່ງນາ, ຖ້ວມກອງເຂົ້າສອງກອງ. ໄຮ່ນາຕາກ້າຖືກບັ້ງຫີນທັບຖົມ. ຕົ້ນໄມ້ໃບຫຍ້າ, ຕົ້ນໄມ້ສັກປູກໄວ້ 10 ກວ່າປີ ກໍໄປໝົດສວນໄມ້ສັກ. ກໍໄຜ່ທີ່ປູກໄວ້ລຽງລາຍຕາມແຄມນ້ຳ ຫັກເທື່ອລະຕົ້ນ ເທື່ອລະຕົ້ນໄປ. ພວກເຮົານີ້ຂຶ້ນໜີໄປຢູ່ທີ່ສູງ ແນມເຫັນຕົ້ນໄຜ່ຫັກລົງ, ແນມເຫັນກອງເຂົ້າຖືກນ້ຳຖ້ວມຊຸໄປ. ຜູ້ເຖົ້າຜູ້ແກ່ຢືນຢູ່ປ້ອມພູພຸ້ນ ນັ່ງໄຫ້ຢູ່ ທຸກຄົນເອີຍ. ຄິດເຫັນສະພາບຕົນເອງຕອນນັ້ນປະມານ 6-7 ປີນີ້ແຫຼະ. ຜູ້ໃຫຍ່ບອກວ່າ ໜີຂຶ້ນທີ່ສູງວ່າຊັ້ນເດ. ເຂົາລະຫອບເງິນຫອບຄຳໜີ, ໂຕເປັນເດັກນ້ອຍບໍ່ຮູ້, ອຸ້ມໄດ້ແຕ່ຕິບເຂົ້າ ໜີຂຶ້ນໄປຢູ່ເທິງຈອມພູພຸ້ນນະ. ແນມມາເບິ່ງໝູ່ບ້ານນີ້ ໂອ້ຍ ນ້ຳກຳລັງຈ່ອຄໍຫອຍໝູ່ບ້ານ, ແຕ່ຍັງໂຊກດີວ່ານ້ຳບໍ່ຖ້ວມບ້ານ. ແຕ່ວ່າໄຮ່ນາຕາກ້າໄປໝົດ ບໍ່ເຫຼືອຫຍັງ ທຸກຄົນ. ອົດເຂົ້າ ອຶດເຂົ້າເປັນປີພຸ້ນນະ, ເປັນປີ 2 ປີ ເປັນໜີ້ເຂົານະ, ໄດ້ເຮັດນາໃຊ້ໜີ້ເຂົາ ໄປຢືມບ້ານອື່ນມາກິນກ່ອນນັ້ນຕິ ທຸກຄົນເອີຍ. ເຫດການແບບນີ້ເຄີຍເກີດຂຶ້ນກັບຊີວິດຂ້ອຍແລ້ວ ຂ້ອຍຈຶ່ງຮູ້ດີວ່າຄວາມຮູ້ສຶກມັນເປັນແນວໃດຫັ້ນນະ ທຸກຄົນ. ຮູ້ເລີຍວ່າເປັນແນວໃດ ຄວາມຮູ້ສຶກນີ້ ມັນກະອຶກກະໂອມ ບໍ່ມີໃຜຊ່ວຍເຫຼືອເຮົາໄດ້. ຄັນຄືຢູ່ທາງຕ່າງປະເທດນີ້ ຄືຢູ່ທາງຈີນນີ້ ມີຄົນມາຊ່ວຍເຫຼືອແລ້ວ ເອົາລົດຈົກ ລົດດຸດ ລົດເຄນມາ ເອົາຫີນແຂງມາຖະຫຼົ່ມໃສ່ ຊ່ວຍເຮັດຕາຝັ່ງເຈື່ອນໃຫ້ ກັນຕາຝັ່ງເຈື່ອນ. ຖ້າຢູ່ຈີນ ລັດຖະບານເຂົາມີເງິນມີຄຳຫຼາຍເດ້, ແຕ່ວ່າຢູ່ບ້ານເຮົາກໍຄືວ່າຫັ້ນແຫຼະ ໂຕໃຜໂຕມັນຫັ້ນແຫຼະ. ໃຜກໍຕ້ອງເບິ່ງຕົນເອງຫັ້ນແຫຼະ, ຊິໄປຊ່ວຍຄົນອື່ນຊ່ວຍບໍ່ໄດ້ເດ້ ເງິນບໍ່ພໍເດ້ທ່ານຜູ້ຊົມເນາະ. ອັນນີ້ເຫດການທີ່ເກີດຂຶ້ນບ້ານພະລອງ ເມືອງພິງ ແຂວງສະຫວັນນະເຂດ ມື້ວານນີ້ ວັນທີ 16 ຖືວ່າສົດໆຮ້ອນໆ. ພາຍຸລູກໃໝ່ມາກໍຫວັງວ່າຢ່າສູ່ໄປຖະຫຼົ່ມໝູ່ບ້ານນັ້ນ, ຄັນມາອີກຕື່ມ ຄັນຜ່ານໝູ່ບ້ານຫັ້ນຕື່ມ ກິນໄປເຄິ່ງໝູ່ບ້ານແທ້ໆ, ຍັງເຫຼືອອີກຫຼາຍຫຼັງເດ້. ຂໍໃຫ້ທຸກຄົນປອດໄພກັນແລ້ວກັນເນາະ ພະລອງ ເມືອງພິນ ແຂວງສະຫວັນນະເຂດ. ສຳລັບຄລິບນີ້ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ກັບຊາວໝູ່ບ້ານນັ້ນ. ຢ່າກົດຂ້າມໂຄສະນາເນາະ, ເບິ່ງໃຫ້ແດ່ຈັກເລັກຈັກນ້ອຍ. ໃຜມີຄຳຄິດຄຳເຫັນແນວໃດ ຢາກສົ່ງກຳລັງແຮງໃຈ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.